ຊື່ຫຍັງເກາະ? ຊື່ຫຍັງເກາະ? ຊື່ປະມານນີ້ເກາະ? ຟ້າ ຊື່ຟ້າ ຊື່ຟ້າ ຊື່ຫັ້ນນະ. ຕາຍ ເບິດຫ້ອງຜູ້ຊາຍມັກມັນນະ. ແຄ່ນີ້ ເອີ ແມ່ນຊິງາມສຸດເຮົາຊ້ຳເນາະ. ໂອ້ ໜ້າລະຍິງໂຄດຍິງ ກູເຫັນແລ້ວມັນ ແມ່ນຊິງາມສຸດເຮົາຊ້ຳ. ໄປ ໄປຂຶ້ນຫ້ອງໄປ. ທິດາພອນ ມາ ມາ ພິມມະສອນ ມາ ນາງວິໄລວອນ ມາ ປະກາສິດ ມາ ທ້າວສະຫຼອງໄຊ ມາ ທ້າວລີຄາດ ມາແລ້ວເວີຍອາຈານ. ຄຳປະດັບ ບໍ່ມາ ບໍ່ເຫັນມາ ບໍ່ເຫັນມາ. ໄປໃສ? ບໍ່ຮູ້. ສູເຫັນບໍ່? ສູເຫັນບໍ່? ຊື່ຫຍັງເກາະ? ຊື່ຫຍັງເກາະ? ຊື່ຟ້າ ຟ້າ ຟ້າ ຊື່ ແມ່ນນີ້ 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 ແມ່ນຊິງາມ ແມ່ນຊິງາມ ງາມ ງາມ. ບໍ່ມາ ຄຳປະດັບ ບໍ່ມາ ຄຳປະດັບ ບໍ່ມາ. ຄົນ ໜ້າລະຍິງ ໜ້າລະຍິງ ເຫັນແລ້ວຍິງ ມັນ ແມ່ນຊິງາມສຸດເຮົາຊ້ຳ ງາມສຸດເຮົາຊ້ຳ. ອ້າວ ຟ້າປະດັບ ສະບາຍດີອາຈານ. ສະບາຍດີ. ມາເຮັດຫຍັງຢູ່ນີ້? ເມື່ອກີ້ຄືບໍ່ຂຶ້ນຫ້ອງຮຽນ? ນ້ອງຮູ້ສຶກບໍ່ດີປານໃດນະອາຈານ. ຊັ້ນອາຈານຂໍນັ່ງນຳເດີ. ໂດຍອາຈານ. ໃສ ເຈົ້າລອງເວົ້າໃຫ້ອາຈານຟັງແດ່ໄດ້ບໍ່ ວ່າເປັນຫຍັງເຈົ້າຄືບໍ່ເຂົ້າຮຽນຊົ່ວໂມງອາຈານມາຫຼາຍຊົ່ວໂມງແລ້ວ? ນ້ອງຮູ້ສຶກບໍ່ດີ ຍ້ອນໝູ່ໃນຫ້ອງບໍ່ຄ່ອຍມີໃຜລົມນຳນ້ອງອາຈານ. ເຈົ້າມີບັນຫາຫຍັງ ເຈົ້າສາມາດປຶກສານຳອາຈານໄດ້ເດີ. ໂດຍ. ແຕ່ວ່າມື້ນັ້ນນ້ອງໄດ້ຍິນເຂົາເຈົ້າເວົ້າໃຫ້ນ້ອງວ່ານ້ອງຍິ່ງ ແຕ່ນ້ອງກໍບໍ່ຮູ້ວ່າຍ້ອນຫຍັງນະອາຈານ ຫຼືວ່າເປັນນຳນ້ອງເວົ້ານຳຄົນບໍ່ເກັ່ງ ຫຼືວ່າເປັນຫຍັງເຂົາເຈົ້າຄືເບິ່ງແຕ່ພາຍນອກ. ອັນນີ້ອາຈານຄິດວ່າເປັນນຳພວກເຈົ້າທັງສອງຝ່າຍຫັ້ນນະ ຍັງບໍ່ທັນລຶ້ງເຄີຍກັນເທື່ອ ມັນກະເລີຍອາດຈະເຮັດໃຫ້ຄວາມຄິດຫັ້ນແຕກຕ່າງກັນ ບໍ່ຄືກັນ. ແຕ່ອາຈານຄິດວ່ານ້ອງບໍ່ຄວນເອົາສິ່ງນີ້ຫັ້ນນະ ມາເປັນເຫດຜົນທີ່ເຮັດໃຫ້ຂາດຮຽນ. ຖ້າວ່າມີບັນຫາຫຍັງກັນຫັ້ນນະ ອາຈານຄິດວ່າພວກເຈົ້າໜ້າຈະຫັນໜ້າແລ້ວກະລົມກັນດີໆ. ອາຈານຄິດວ່າມັນຈະດີກວ່າເດ້. ໂດຍອາຈານ ນ້ອງຈະພະຍາຍາມ. ມື້ອື່ນຫັ້ນນະ ມີຊົ່ວໂມງອາຈານ ເຈົ້າກໍຢ່າລືມໄປຂຶ້ນເດີ. ໂດຍອາຈານ. ໂອເຄ ອາຈານມີສອງຊົ່ວໂມງຕໍ່ໄປ ດຽວອາຈານໄປກ່ອນເດີ. ໂດຍ. ໄປ ອາຈານໄປກ່ອນເດີ.